ເດແມ່ນລູກສາວຂອງເຈົ້າຊີວິດ. ນາງໄດ້ຕົກລົງປົງໃຈຮັກກັບຊາຍຄົນໜຶ່ງຊື່ວ່າຊາຊົງ, ແຕ່ຄວາມຮັກຂອງເຂົາມີຊາຍແດນຂວາງຂັ້ນໄວ້. ຄວາມຮັກຂຶ້ນສູ່ລະດັບສູງ, ນາງຈຶ່ງຕັດສິນໃຈໄປນຳຊາຊົງ. ເມເດໄດ້ລັກເອົາເສື້ອກຽດຕິຍົດຂອງພໍ່ໄປນຳ, ພ້ອມທັງນ້ອງຊາຍອີກຜູ້ໜຶ່ງ. ເສື້ອດັ່ງກ່າວນັ້ນໄດ້ບົ່ງບອກເຖິງອຳນາດ, ຄວາມເກັ່ງກ້າສາມາດ ແລະ ເປັນສິ່ງຄ້ຳຄູນນຳອີກ. ຍ້ອນແນວນັ້ນ ຜູ້ເປັນພໍ່ຈຶ່ງຕິດຕາມໄປ. ເມື່ອນາງເມເດຮູ້ຂ່າວວ່າພໍ່ຂອງຕົນຕິດຕາມມາ, ນາງຈຶ່ງຕັດສິນໃຈຂ້ານ້ອງຊາຍຂອງຕົນ, ແລ້ວກໍຕັດເປັນຕອນໆຢາຍໄປຕາມທາງ. ເຮັດແນວນັ້ນກໍເພື່ອຖ່ວງດຶງເວລາ ແລະ ບໍ່ໃຫ້ພໍ່ຕາມທັນ. ໃນທີ່ສຸດນາງເມເດ ແລະ ຊາຍຊູ້ຂອງຕົນກໍພົ້ນອັນຕະລາຍ. ໃນເວລາທີ່ນາງໄດ້ໃຊ້ຊີວິດຢູ່ກັບຊາຊົງນັ້ນ, ກໍໄດ້ລູກນຳກັນສອງຄົນ. ເມື່ອເວລາເມເດໄດ້ລູກແລ້ວ, ຊາຊົງກໍເກີດມີຄວາມເບື່ອໜ່າຍຕໍ່ນາງ, ຍ້ອນວ່າຊາຊົງເປັນຊາຍທີ່ເຫັນແກ່ຕົວ, ເປັນຊາຍເຈົ້າເລ່, ເຫັນແກ່ຍົດຖາບັນດາສັກ, ແລະ ຊາຊົງກໍມີຄວາມໃຝ່ຝັນຢາກສ້າງຄອບຄົວໃໝ່ອີກ. ບັນຫານີ້ໄດ້ເພີ່ມຄວາມເຈັບແສບໃຫ້ແກ່ນາງເມເດ, ຍ້ອນນາງໄດ້ຕັດສິນໃຈໄປນຳຜົວ ແລະ ເອົາໃຈຜົວຫຼາຍໂພດ. ສຸດທ້າຍຊາຊົງກໍຕັດສິນໃຈໄປແຕ່ງງານກັບລູກສາວຂອງເຈົ້າຊີວິດອົງໜຶ່ງ. ນາງເມເດບໍ່ມີທາງອອກ. ນາງຈຶ່ງຊອກຫາຂອງຂວັນເພື່ອມອບໃຫ້ເມຍໃໝ່ຂອງຊາຊົງ. ຂອງຂວັນນັ້ນແມ່ນເສື້ອທີ່ງາມທີ່ສຸດ. ພິທີແຕ່ງງານຂອງຊາຊົງໄດ້ຜ່ານພົ້ນໄປບໍ່ພໍເທົ່າໃດ, ເມຍໃໝ່ຂອງຊາຊົງກໍເສຍຊີວິດໄປ. ຍ້ອນນຸ່ງເສື້ອໃໝ່ຂອງເມເດທີ່ອາບດ້ວຍຢາພິດນັ້ນເອງ. ຊາຊົງກໍຄິດອອກວ່າຕ້ອງແມ່ນເມເດເປັນຜູ້ກະທຳແນ່ນອນ, ຈຶ່ງຟ້າວແລ່ນໄປຫານາງເມເດທີ່ເຮືອນເກົ່າ. ມາຮອດເຮືອນແລ້ວກໍບໍ່ພົບນາງ. ຊາຊົງພົບແຕ່ຊາກສົບຂອງລູກທັງສອງທີ່ນອນດອຍຢູ່ເຮືອນ. ບັນຫານີ້ໄດ້ເຮັດໃຫ້ຊາຊົງມີຄວາມເຈັບແຄ້ນແໜ້ນໃຈບໍ່ແມ່ນໜ້ອຍ.